ຢູ່ນີ້ແມ່ນໂຄງການບຳບັດນ້ຳເປື້ອນ ທີ່ວ່າເພິ່ນໄດ້ສ້າງອອກມາ ເພື່ອບຳບັດນ້ຳທົ່ວນະຄອນຫຼວງວຽງຈັນເນາະ. ແມ່ນຢູ່ຈຸດນີ້ເບິດນີ້. ຕອນນີ້ເຮົາມາເກັບພາບບັນຍາກາດຕອນເຊົ້າໆໃຫ້ເບິ່ງ. ພໍດີໄດ້ອອກມາວຽກທາງນີ້ກະມາແວ່. ໂຄງການບຳບັດນ້ຳເປື້ອນນີ້ ຖືວ່າເປັນສິ່ງທີ່ສຳຄັນເລີຍ ໃນປັດຈຸບັນ ແລະ ອະນາຄົດ. ຖ້າຫາກວ່ານຳໃຊ້ເປັນປົກກະຕິ ນ້ຳທຸກບ່ອນວ່າຊັ້ນຊະ ທີ່ມັນເປື້ອນ ມັນກໍຈະມາໄຫຼເຂົ້າມານີ້ ພາຍໃນນະຄອນຫຼວງວຽງຈັນ. ເປັນຕອນດິນທີ່ຂ້ອນຂ້າງກວ້າງໃຫຍ່ເດີເຈົ້າ ນີ້ເນາະ. ຖືວ່າເຮັດເປັນເສັ້ນຕອກເສັ້ນທາງເຂົ້າມາຄົບໝົດນະ ທາງຄອນກຣີດເລີຍເຂົ້າມາ. ເພິ່ນກໍມີຮົ້ວອ້ອມເນາະ ກໍແນ່ນອນລະ ຍັງບໍ່ທັນໄດ້ເປີດຢ່າງເປັນທາງການເທື່ອເດີເຈົ້າ. ເພິ່ນຍັງບໍ່ທັນໄດ້ແບບວ່າມອບຮັບຢ່າງເປັນທາງການຫັ້ນນະ. ເພິ່ນກະສ້າງມາ ເຈົ້າ. ສຳລັບໂຄງການກໍ່ສ້າງໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນ ກໍຖືວ່າເປັນໂຄງການໜຶ່ງເນາະ ທີ່ວ່າອາດຈະຊ່ວຍໃນການປັບປຸງລະບົບສິ່ງແວດລ້ອມ ໂດຍສະເພາະນີ້ແມ່ນບັນຫາສິ່ງແວດລ້ອມນ້ຳນີ້ ຖືວ່າເປັນບັນຫາໃຫຍ່ສົມຄວນເຕີບເນາະ. ບັນຫາທີ່ວ່າມັນມີກິ່ນເໝັນ ທີ່ວ່າເກີດຈາກການນຳໃຊ້ນ້ຳຂອງແຕ່ລະຄົວເຮືອນເຮົານີ້ແຫຼະ ທີ່ວ່າປ່ອຍລົງສູ່ຮ່ອງລະບາຍນ້ຳບໍ່ຈັ່ງຊີ້ ເຮັດໃຫ້ເກີດບັນຫາດັ່ງກ່າວ ສົ່ງກິ່ນເໝັນ ໂດຍສະເພາະແມ່ນປະຊາຊົນຜູ້ທີ່ວ່າຢູ່ໃກ້ກັບຮ່ອງນ້ຳເນາະ ທີ່ວ່າສາຍຫຼັກ ເຊັ່ນວ່າ ຮ່ອງແກ້ບໍ່ ຮ່ອງແຊງຈັ່ງຊີ້ເນາະ. ແລະ ນອກຈາກນີ້ກໍຍັງເປັນບ່ອນຢູ່ຂອງຍຸງພ້ອມເດ້ນີ້ ຍຸງມັນກໍຈະໄປໄຂ່ເນາະ ແມງວັນແດ່ ທີ່ວ່າເປັນພາຫະນະທີ່ນຳເຊື້ອ ເຮັດໃຫ້ເກີດພະຍາດຕິດຕໍ່ ແລະ ກໍຍັງເປັນສາເຫດຂອງການອຸດຕັນ ຈາກການຕົກຕະກອນໃນຮ່ອງລະບາຍນ້ຳ ນຳໄປສູ່ການກໍ່ໃຫ້ເກີດນ້ຳຖ້ວມຂັງໃນເວລາຝົນຕົກໜັກ. ເຊິ່ງໂຄງການດັ່ງກ່າວນີ້ຖືວ່າເປັນທຶນກູ້ຢືມທີ່ວ່າບໍ່ມີດອກເບ້ຍ ນີ້ແຫຼະ ຄືເຫັນເນາະເຈົ້າ ຈາກລັດຖະບານຮົງກາຣີ ເງິນກູ້ຢືມບໍ່ມີດອກເບ້ຍຈາກລັດຖະບານຮົງກາຣີ ໄດ້ລົງມືກໍ່ສ້າງມາຕັ້ງແຕ່ພຸ້ນ ຕັ້ງແຕ່ປີ 2023 ເນາະ ເດືອນມັງກອນ 2023 ຕອນນີ້ກໍ 2026 ໄດ້ 2 ປີປາຍແລ້ວເຈົ້າ. ຖືວ່າປັດຈຸບັນນີ້ມີຄວາມຄືບໜ້ານີ້ ຕາມເບິ່ງນີ້ເຈົ້າ ທ່ານຜູ້ຊົມ ກໍເກືອບ 100% ແລ້ວໄດ໋ນີ້ ແຕ່ວ່າຍັງບໍ່ທັນແລ້ວສົມບູນເດີ ຍັງຄົງກໍ່ສ້າງກັນຢູ່ເນາະ ແຕ່ວ່າຍັງບໍ່ທັນແລ້ວສົມບູນ ເບິ່ງແຕ່ສະພາບເຮົາກໍຮູ້ວ່າຍັງບໍ່ທັນໄດ້ແລ້ວສົມບູນເທື່ອເຈົ້າ. ຈຸດປະສົງເພິ່ນຢາກໃຫ້ແລ້ວນີ້ ກຳນົດນີ້ແມ່ນຕົ້ນປີ 2026 ນີ້ແຫຼະ ຕົ້ນປີ ກໍນີ້ແຫຼະເນາະ ອີກບໍ່ພໍເທົ່າໃດ ຄິດວ່າອີກບໍ່ພໍເທົ່າໃດເດືອນບໍ ຫຼືວ່າເດືອນນີ້ເດືອນໜ້ານີ້ກໍໜ້າຈະແລ້ວລະເຈົ້າ ນີ້ເຈົ້າ ກໍຈະສຳເລັດ ແລະ ເພິ່ນເອງກໍຈະເປີດນຳໃຊ້ຢ່າງເປັນທາງການ. ເຈົ້າ ສຳລັບກ່ຽວກັບເລື່ອງທາງໂຄງການກໍ່ສ້າງໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນນີ້ ແມ່ນວ່າປະກອບດ້ວຍການກໍ່ສ້າງໂຮງງານບຳບັດນ້ຳເປື້ອນ ທີ່ວ່າມີກຳລັງການບຳບັດ 52,000 ແມັດກ້ອນເດີເຈົ້າ ຕໍ່ມື້ 52,000 ແມັດກ້ອນຕໍ່ມື້. ຖືວ່າ ແລ້ວກະຈະມີລະບົບດັກນ້ຳເປື້ອນຈາກເຂດຮັບນ້ຳ ໂດຍສະເພາະແມ່ນຢູ່ທາງຮ່ອງແກ້ເຈົ້າ ຮ່ອງແກ້ບໍ່ ຮ່ອງແຊງຈັ່ງຊີ້ ແມ່ນວ່າຈະໄຫຼລົງມາໃສ່ສະຖານີປ້ຳສູບສົ່ງ ແລ້ວກະຈະຜ່ານລະບົບສາຍທໍ່ນ້ຳເຂົ້າສູ່ໂຮງງານບຳບັດນ້ຳເປື້ອນ ຢູ່ທີ່ນະຄອນວຽງຈັນ. ສະຖານທີ່ແຫ່ງນີ້ນີ້ແມ່ນຢູ່ບ້ານຂາມງອຍເດີເຈົ້າ ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຮົາຜ່ານມາເຮົາກໍເຫັນວ່າ ໂອ້ ເພິ່ນກຳລັງກໍ່ສ້າງສ້ອມແປງຫຼາຍຈຸດຫຼາຍບ່ອນຢູ່ໃນນີ້ນະເນາະ ກໍຖືວ່າບາງບ່ອນບໍ່ໄດ້ເສັ້ນທາງກໍຈະໄດ້ເສັ້ນທາງໃໝ່ ປະມານນັ້ນເນາະ. ກໍດີໃຈນຳຜູ້ທີ່ມີບ້ານເຮືອນແຄມຖອກແຄມທາງເນາະເຈົ້າ. ເຈົ້າ ສຳລັບອັນວຽກກໍ່ສ້າງລະບົບບຳບັດນ້ຳເປື້ອນນີ້ ແມ່ນວ່າເພິ່ນເອງກໍໄດ້ຈັດຕັ້ງປະຕິບັດນະ ວຽກໜຶ່ງນີ້ມີການກໍ່ສ້າງໜຶ່ງອາຄານເນາະ ອາຄານອ່າງກັກເກັບຂີ້ເຫຍື້ອ ແລ້ວກະມີກອງຊາຍ. ສ່ວນວ່າຕົວທີສອງນີ້ກະແມ່ນອາຄານອ່າງບຳບັດນ້ຳເປື້ອນ, ສາມນີ້ແມ່ນອາຄານອ່າງເປັນຄວາມຂຸ້ນຂອງທາງຕະກອນເນາະ ມີຫຼາຍແບບເຈົ້າ. ສ່ວນວ່າອ່າງຄວາມຂຸ້ນຂອງຕະກອນແມ່ນມີສອງອາຄານເດີເຈົ້າ. ມີເບີ 1 ແລ້ວກະເບີ 2 ແລ້ວກະຕົວທີສີ່ນີ້ແມ່ນເພິ່ນກະຈະເປັນອາຄານແຍກຕະກອນ ສ່ວນວ່າຫ້ານີ້ແມ່ນອ່າງຂ້າເຊື້ອດ້ວຍລັງສີ UV ຫົກນີ້ກະຈະເປັນອາຄານຕາກແຫ້ງຕະກອນ ມີສອງອາຄານ ມີເບີ 1 ມີເບີ 2 ສ່ວນວ່າເຈັດນີ້ກະແມ່ນອາຄານຫ້ອງການ ຫ້ອງທົດລອງ ມີຄວາມຄືບໜ້າໃນຕອນນີ້ນີ້ກະເກືອບ 100 ເປີເຊັນແລ້ວເນາະເຈົ້າ. ນອກຈາກນັ້ນເອງເພິ່ນກະມີການກໍ່ສ້າງວາງທໍ່ແຮງດັນສູງ ຂະໜາດທໍ່ນີ້ກະ 800 ມິນລີແມັດພຸ້ນເດ້. ເຮົາເບິ່ງເຮົາກະເຫັນຖືວ່າເປັນທໍ່ໃຫຍ່ເນາະເຈົ້າ. ນອກຈາກນັ້ນກະຍັງມີສະຖານີສູບນ້ຳເປື້ອນ ແລ້ວກະສະຖານີສູບນ້ຳເປື້ອນຢູ່ພຸ້ນ ຢູ່ບ້ານຮ່ອງແກເນາະ ລະຫັດຂອງເພິ່ນ PS1 ຫຼືວ່າ PS15 ສູບເພື່ອວ່າສົ່ງໃຫ້ມັນດັນຂຶ້ນມາເຖິງໂຮງງານບຳບັດນ້ຳເປື້ອນບ້ານຄຳງ່ອຍ ຫຼືວ່າຮ່ອງແກຈາກຄຳງ່ອຍມານີ້ ມີຄວາມຍາວປະມານ 7 ຫາ 8 ກິໂລແມັດ ໄກເຕີບເດ້. ກໍຈະມີຈັກສູບເນາະ ຄັນວ່າຊັ້ນມັນກະຊິໄດ້ບໍ່ຮອດເຈົ້າ ມັນຕ້ອງມີຈັກສູບສົ່ງ. ຖືວ່າຕອນນີ້ເພິ່ນເອງກໍສາມາດສຳເລັດໄປແລ້ວນີ້ ກ່ຽວກັບການວາງທໍ່ 100 ເປີເຊັນເນາະ ແລະ ມີຄວາມຄືບໜ້າຢູ່ທີ່ 98.80 ເປີເຊັນ 80 ເປີເຊັນ. ນອກຈາກນັ້ນເພິ່ນກໍຍັງມີວຽກງານການກໍ່ສ້າງແລວທໍ່ ແລະ ກໍສະຖານີສູບສົ່ງນ້ຳເປື້ອນ PO3.2 ນີ້ປະກອບມີໜ້າວຽກການວາງທໍ່ LA01 ຢູ່ທີ່ຮ່ອງແກ ທີ່ມີຄວາມຍາວເນາະ ແລະ ກໍມີການຕິດຕັ້ງທໍ່ຄູຣູເກຣດປະມານ 5 ກິໂລແມັດ ແລະ ກະ 131 ແມ່ນຫົນດັກນ້ຳເປື້ອນ ຕັ້ງແຕ່ບ້ານຝາຍ ເມືອງໄຊເສດຖາ ໄປຫາປ້ຳໝາຍເລກທີ 15 ທາງບ້ານຮ່ອງແກ ເມືອງໄຊເສດຖາ ແລະ ກໍນອກຈາກນັ້ນກໍຍັງມີສາຍທາງທໍ່ AL02 ມາຈາກໂພນທັນພຸ້ນອີກເນາະ ນະ ມີຫຼາຍບ່ອນເຈົ້າທ່ານຜູ້ຊົມ ມາຈາກໂພນທັນ ແລະ ມາຈາກຮ່ອງອວຍລວຍອີກພ້ອມເນາະເຈົ້າ ກໍ່ສ້າງສະຖານີສູບນ້ຳເປື້ອນ ເວົ້າແລ້ວມີຫຼາຍເຈົ້າທ່ານຜູ້ຊົມ ແລະ ອີກຢ່າງໜຶ່ງກໍກ່ຽວກັບນີ້ ແນ່ນອນແຫຼະເນາະ ມັນກໍຕ້ອງເວົ້າເລື່ອງວຽກ ຖືວ່າຕອນນີ້ກໍຄືເຫັນນຳກັນນີ້ລະເຈົ້າ ໂດຍສ່ວນໃຫຍ່ລະຖືວ່າສຳເລັດໄປເກືອບວ່າໄດ້ແລ້ວນີ້ 95 ເປີເຊັນນີ້ເນາະ ຄາດວ່າເພິ່ນຈະມີການມອບຮັບກັນໃນອີກບໍ່ດົນເນາະ ຄິດວ່າຄວາມຄືບໜ້າຂອງໂຄງການກໍ່ສ້າງນີ້ ຈະແມ່ນຈະກໍ່ສ້າງໃຫ້ແລ້ວໄວໆນີ້ລະເຈົ້າ ເຈົ້າ ຕາມເບິ່ງນີ້ເດີເຈົ້າ. ນີ້ແມ່ນເປັນຂໍ້ມູນເບື້ອງຕົ້ນເນາະ ອາດຈະຂໍ້ຕົກບົກຜ່ອງກໍຕ້ອງຂໍອະໄພເນາະເຈົ້າທ່ານຜູ້ຊົມ ຕາມທີ່ແອດມິນໄດ້ອ່ານຂ່າວຜ່ານມາກໍເກັບກຳໄດ້ເລັກໆນ້ອຍໆເນາະເຈົ້າ ປະມານນັ້ນເຈົ້າ. ຖະໜົນ ຖະໜອກຖະໜົນ ຫົນທາງກະຖືວ່າເປັນທາງຄອນກຣີດເບິດເນາະ ແມ່ນໃຜໄດ້ມີເຫຍົ້າມີເຮືອນຢູ່ນີ້ກໍໂຊກດີໄປ ໄດ້ມີທາງຄອນກຣີດໄປເລີຍ. ອັນນີ້ນະ ອັນເຮັດເປັນທາງບ່ອນຍ່າງ ບ່ອນທາງຄົນຍ່າງເນາະ ປູກງາມໆ ແນ່ນອນເພິ່ນກໍເຊັດແລ້ວ ເບິ່ງຕາມສັງເກດເບິ່ງກໍປະມານນີ້. ອັນນີ້ກໍເປັນລາຄາຂຶ້ນທັນທີເດ້ນີ້ ແຕ່ກີ້ເປັນທົ່ງນາ ຫຼຸບແທ້ຫຼຸບວ່າເດ້ ເຫັນໄໝ ເມື່ອມີໂຄງການມາ ດິນກໍຈະເປັນລາຄາໄປໃນຕົວເລີຍແຫຼະເນາະ. ວຽງຈັນເຮົາດຽວນີ້ກະດິນຫັ້ນຫຼາຍຢູ່ ແຕ່ວ່າຄືເວົ້າແຫຼະ ມັນເປັນລັກສະນະແບບນີ້ ເປັນດິນຈັດສັນເນາະ ສະນັ້ນບາງຄົນກະໄດ້ເຂົ້າຢູ່ໃນພຸ້ນ ເຮັດເປັນທາງໃຫ້ເຂົ້າໄປຢູ່ໃນພຸ້ນເນາະ ຈະປະມານນີ້. ສ່ວນນີ້ເປັນທາງຄອນກຣີດ. ປະດຽວໜຶ່ງບ້ານເຮືອນເຕັມເລີຍເດ້ ຈາກແຕ່ວ່າແຕ່ກ່ອນມີແຕ່ທົ່ງຈັ່ງຊີ້ ເປັນຕາບຶງເນາະ ມີຕາບຶງ ເຮືອນເຕັມເລີຍ. ໂອ້ ເອົາ ມີໂຄງການຢູ່ໃສ ແອດມິນຈະພາ ຖ້າມີເວລາຈະພາທ່ານຜູ້ຊົມໄປເບິ່ງໄປຊົມເນາະ ໂຄງການທີ່ເກີດຂຶ້ນຢູ່ບ້ານເຮົາ ການພັດທະນາປະເທດລາວເຮົາ ພັດທະນາແບບບ້ານເຮົານີ້ແຫຼະ ພັດທະນາແບບລາວໆ ຄ່ອຍເປັນຄ່ອຍໄປເນາະເຈົ້າ. ຢ່າລືມກົດ Subscribe ໄວ້ເດີເຈົ້າ ແອດມິນຈະພາກົດຕິດຕາມໄວ້ ຈະພາໄປເບິ່ງທຸກແຫ່ງທຸກຄົນເນາະເຈົ້າເນາະ. ໂອເຄ ຂອບໃຈທີ່ຕິດຕາມຮັບຊົມ ສະບາຍດີ.